ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ຝັ່ງລາວຝັ່ງໄທຄືເກົ່າ. ນີ້ມາພົບມາພໍ້ກັນອີກແລ້ວພີ່ນ້ອງ ຕຳບັກຫຸ່ງກັບປີ້ງໄກ່ພີ່ນ້ອງ. ມາ ບ່າວລາວພາແຊບ ນີ້ເດີ ຜັກບົ້ງ ຍອດໝາກກະຖິນ ນີ້ລູກໂດດພີ່ນ້ອງ. ມາ ເວົ້າຫຼາຍຢາຍຫ່າງ ມາເດີພີ່ນ້ອງ ມາພົບມາພໍ້ກັນຄືເກົ່າຍາມທ່ຽງໆນີ້ ກິນຕຳບັກຫຸ່ງເດີ ປີ້ງໄກ່ເດີ. ມາ ເວົ້າຫຼາຍຢາຍຫ່າງ ມາເດີ ພາພີ່ພານ້ອງມາທຸກຜູ້ທຸກຄົນເດີຄັບເດີ ຝັ່ງລາວຝັ່ງໄທເຮົາກໍເດີ. ມາ ມາຍາວນຳກັນເລີຍ. ດຽວກ່ອນອື່ນ ໄຫວ້ເຈົ້າຖິ່ນເຈົ້າຖານເພິ່ນກ່ອນເນາະ. ເນາະ ຖິ່ນເຈົ້າຖານເດີ ຫຼານຄິດໄດ້ 10 ລ້ານ 20 ລ້ານເດີ ສຸກສຳເລັດເດີ. ມາພີ່ນ້ອງ ຫຍັບເຂົ້າມາ ຫຍັບເຂົ້າມາ ຍ່າງເຂົ້າມາ ພໍ່ແມ່ພີ່ນ້ອງ ເຂົ້າມາໃກ້ໆກັນເດີຄັບເດີ ທຸກຜູ້ທຸກຄົນ. ມາ ອ້າວ ຕອນປາແດກພີ່ນ້ອງເອີຍ ຕຳເອງເຮັດເອງພີ່ນ້ອງ. ມາ ຍາວໆນຳບ່າວລາວເດີ. ເດີ ຍົກເຂົ້າມາ ຕຸເຂົ້າມາຫາບ່າວລາວພາແຊບນີ້ລະ ພີ່ນ້ອງເອີຍ. ນີ້ ລົດຊາດພີ່ນ້ອງ ແຊບ ແຊບ. ມາ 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 ພີ່ນ້ອງ ມາ ມາ. ຕອນປາແດກເນາະ ຕອນປາແດກ ແຕ່ຕຳຫຸ່ງຕ້ອງໃສ່ຕອນປາແດກ. ໃສ່ຕອນປາແດກມັນບໍ່ແຊບ ມັນບໍ່ນົວຊີ້ເນາະ. ຫອມປາແດກບ້ານເຮົາ. ໃສ່ກັບຍອດກະຖິນອ່ອນ ໂອກາດໄດ້ທ່າໄດ້ຂາດພີ່ນ້ອງ. ຳບັກຫຸ່ງຢ່າຕຳເຜັດຫຼາຍ ຕຳພໍດີພໍດີພີ່ນ້ອງ. ແລ້ວກັດບັກພິກເອົາ. ຜູ້ລາງຄົນກໍວ່າ ຜູ້ລາງຄົນກໍມັກເຜັດ ຜູ້ລາງຄົນກໍມັກບໍ່ເຜັດ. ຜູ້ຂ້າພໍດີພໍດີລະ ບໍ່ເຜັດຫຼາຍ. ເອົາບັກພິກມາກັດພ້ອມ. ເພາະວ່າບໍ່ເຜັດກໍໄປເຕີບໜຶ່ງພີ່ນ້ອງ. ປີ້ງໄກ່ກໍປີ້ງເປັນໂຕເລີຍພີ່ນ້ອງ ມັນຈັ່ງແຊບ. ແລ້ວມາຈີ່ກິນບາດນີ້. ຍາມທ່ຽງ ເຂົ້າຮ້ອນໆ. ໄດ້ການພີ່ນ້ອງ. ອົບເອົ້າຮ້ອນຂະໜາດ. ໃກ້ຈະເຖິງສົງການແລ້ວ ຮ້ອນຂະໜາດ ພີ່ນ້ອງເອີຍ. ຄັກ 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 ຄັກ. ອີກຕອນປາແດກອີກກ່ອນພີ່ນ້ອງ ຕອນປາແດກອີກກ່ອນ ນົວໆ. ນົວພີ່ນ້ອງ ຄັກ ຕອນປາແດກ ນົວ. ແມງວັນຫຼາຍຂະໜາດ. ອົາລູກໂດດໃສ່ອັນ ໃສ່ລູກໂດດກ່ອນພີ່ນ້ອງ ເອົາລູກໂດດໃສ່ກ່ອນ ເບິ່ງ ເອົາແກະກ່ອນ. ເອົາຜັກ ເອົ້າ ພໍ່ແມ່ພີ່ນ້ອງ ມາເຖິງນີ້ ບ່າວລາວພາແຊບ ຂໍອຳລາພາຈາກ ຄລິບໜ້າເຈີກັນໃໝ່ ຊິມີເມນູຫຍັງກໍຍັງບໍ່ຮູ້ ດຽວຊິມາບອກມາປ່າວພໍ່ແມ່ພີ່ນ້ອງຄືເກົ່າເນາະ. ເອົ້າ ວັນນີ້ສຸດທ້າຍມາຮອດນີ້ພີ່ນ້ອງເອີຍ ຄລິບນີ້ກະທັກທາຍຄຳວ່າສະບາຍດີ ສະຫວັດດີຄັບ ທຸກຜູ້ທຸກຄົນ ບາຍບາຍ.